ສະບາຍດີອາຈານ, ລາຍຊື່ ນາງເພັດອຸບົນ ໂພທິລາມ. ມື້ນີ້ຊິໄດ້ມາລາຍງານກ່ຽວກັບການສ້າງຟອມ ກໍຄືໃນວິຊາ Visual Basic 2010 ເນາະ. ອັນນີ້ຊິເປັນຮູບຮ່າງໜ້າຕາຂອງຟອມ, ດັບເບິນຄລິກເຂົ້າໄປເລີຍ. ມື້ນີ້ລະຊິໄດ້ມາສ້າງຟອມການຈອງຫ້ອງພັກ. ຕົວນີ້ຊິເປັນໜ້າຕາຂອງຟອມຂອງເຮົາເລີຍ, ເຮົາຊິມາທຳການຣັນ. ຕົວນີ້ເປັນຂໍ້ມູນຂອງລູກຄ້າ, ຂໍ້ມູນຂອງລູກຄ້າກໍຄືພາກສ່ວນຂອງ ປິດອອກຈາກການຣັນກ່ອນເນາະ, ດຽວຊິອະທິບາຍໃຫ້ຟັງອີກເທື່ອໜຶ່ງ. ຕົວນີ້ຂໍ້ມູນລູກຄ້ານີ້ກໍຄືກຸ່ມບລັອກ, ພາກສ່ວນຂອງກຸ່ມບລັອກ, ຊື່, ນາມສະກຸນ, ເບີໂທ ແລະ ເປັນພາກສ່ວນຂອງລາເບວ. ຕົວນີ້ຊິເປັນພາກສ່ວນຂອງເທັກບລັອກ ສຳລັບເພດຍິງເພດຊາຍ, ດຽວຊິເປັນພາກສ່ວນຂອງຣາດິໂອບັນທອນ, ສ່ວນພາກສ່ວນຂອງວັນເດືອນປີ ແລະ ຕົວນີ້ລະຊິເປັນດາຕ້າທາມ ທິກເກີ. ພາກສ່ວນເພີ່ມຂໍ້ມູນກໍຄືພາກສ່ວນຂອງບັນທອນ, ພາກສ່ວນນີ້ແມ່ນບັນທອນຈົນໝົດ. ຕໍ່ມາຊິມາທຳການຣັນ. ຂໍ້ມູນຂອງລູກຄ້າ, ເຮົາຈະປ້ອນຊື່ລູກຄ້າໃສ່. ເປັນຊື່, ຕໍ່ໄປນາມສະກຸນ. ຕາມດ້ວຍເບີໂທ. ຕາມດ້ວຍເລກທີ່ບັດ. ເພດ ຍິງ. ອັນນີ້ເປັນວັນເດືອນປີທີ່ເຮົາຊິເຂົ້າພັກ. ວັນທີເທົ່າໃດ ເລືອກຕິກໄດ້ເລີຍ. ຕໍ່ໄປເຮົາຊິມາທຳການເລືອກປະເພດຫ້ອງເນາະ, ຊິມາທຳການຈອງຫ້ອງ, ກໍຊິມີປະເພດຫ້ອງ, ຊິມາເລືອກຫ້ອງ ຕຽງດ່ຽວ, ຕຽງຄູ່, ຫ້ອງນອນສາມຄົນ. ສົມມຸດເຮົາຊິເລືອກຕຽງດ່ຽວ, ເຮົາກໍຄລິກໃສ່ຕຽງດ່ຽວ. ລາຄາຫ້ອງ 300,000, ຈຳນວນຫ້ອງ ໜຶ່ງຫ້ອງ, ຈຳນວນຄືນ ສອງຄືນ, ລວມເປັນເງິນເນາະ, ເຮົາຊິມາຄິດໄລ່ ໜຶ່ງຄືນ 300,000, ສອງຄືນຊິຕົກຢູ່ 600,000, ເງິນສົດທີ່ລູກຄ້າຕ້ອງຈ່າຍແມ່ນ 700,000. ຕົວນີ້ຊິເປັນເງິນທອນ ຊິອອກຢູ່ 100,000. ເປັນການສຳເລັດໃນການຈອງຫ້ອງ. ຕໍ່ໄປຊິມາທຳການເພີ່ມຂໍ້ມູນ. ເວລາເຮົາຄລິກເຂົ້າປຸ່ມເພີ່ມຂໍ້ມູນແລ້ວ, ຂໍ້ມູນມັນຊິເດ້ງມາໜ້ານີ້, ຊິມາໂຊໃຫ້ເຮົາຮູ້ເລີຍວ່າຂໍ້ມູນລູກຄ້າເນາະ. ຄລິກເຂົ້າໄປ ແລ້ວມັນຊິມາໜ້ານີ້. ປ້ອນຂໍ້ມູນໃໝ່, ສາມາດປ້ອນຂໍ້ມູນໄດ້ອີກເທື່ອໜຶ່ງ ຫຼືວ່າຫຼາຍໆເທື່ອ. ຖືວ່າຈົບການໃຊ້ງານຂອງໂປຣແກຣມນີ້ເນາະ. ຕໍ່ໄປຊິອອກຈາກລະບົບ. ມັນຊິມີຂໍ້ຄວາມເດ້ງຂຶ້ນມາວ່າຕ້ອງການອອກຈາກໂປຣແກຣມຫຼືບໍ່. ຖ້າຕ້ອງການເຮົາກໍກົດໂອເຄ, ຖ້າບໍ່ຕ້ອງການກົດແຄນເຊິນ. ຕ້ອງການອອກຈາກໂປຣແກຣມເຮົາກໍກົດໂອເຄເລີຍ. ແລ້ວຕໍ່ໄປເຮົາຊິມາເບິ່ງໂຄດການສ້າງຟອມ. ຕົວນີ້ຊິເປັນໂຄດ.